ໃຜວ່າເມືອງໂພນທອງບໍ່ມີໝ່ອງທ່ຽວ, ມາ ເຮົາຊິພາທ່ານໄປທ່ຽວກັນ. ຊຳເວ ທາງທີ່ເຮົາເລືອກໄປ, ທຣິບນີ້ຈະພາທ່ານອອກເດີນທາງໄປຫ້ວຍວັງເຫວ ເມືອງໂພນທອງ ແຂວງຈຳປາສັກ. ຢູ່ໃນລະດູຕົ້ນຝົນ, ບັນຍາກາດເຂດນັ້ນກໍຈະເປັນຄຶ້ມໆ ເຢັນໆ ດີເນາະ, ເໝາະແກ່ການພັກຜ່ອນ ຕັ້ງແຄມ. ຕາມສາຍທາງເຂົ້າໄປກໍຈະມີຈຸດວິວງາມໆ ໃຫ້ເຮົາໄດ້ແວ່ຖ່າຍຮູບກັບຄອບຄົວເນາະ. ເສັ້ນທາງທີ່ຈະເຂົ້າໄປແມ່ນຢູ່ຫຼັກ 12 ເມືອງໂພນທອງເນາະ, ໜ້າປ້ຳຄຳປານ ຈະມີທາງເຂົ້າ, ໄລຍະທາງເຂົ້າໄປກໍປະມານ 12 ກິໂລແມັດເນາະ ກວ່າຈະຮອດຈຸດໝາຍ. ມາຮອດຈຸດນີ້ທ່ານກໍສາມາດເລືອກຫາຈຸດຕັ້ງແຄມໄດ້ເນາະ. ສຳລັບເຮົາເນາະ ມີລົດບັກກີ້ນ້ອຍກໍເອົາໄປຂີ່ຫຼິ້ນໄດ້ເນາະຢູ່ຫັ້ນ. ຢູ່ນີ້ເພິ່ນກໍຊິມີຮ້ານນ້ອຍຂາຍລູກຊີ້ນ ຂາຍໄຂ່ລູກເນາະ ໃຫ້ທ່ານໄດ້ເລືອກຊື້ກັນກິນ ໄປສະໜັບສະໜູນເສດຖະກິດຊຸມຊົນກັນເນາະ. ໄປສຳຜັດບັນຍາກາດແບບນີ້ໄດ້ເນາະ ທີ່ຫ້ວຍວັງເຫວ ເມືອງໂພນທອງ ແຂວງຈຳປາສັກ.